ຄະນະຊີ້ນຳໂຄງການລົດເມດ່ວນ BRT ເລັ່ງຫາລືແກ້ໄຂບັນຫາໃຫ້ການກໍ່ສ້າງສຳເລັດຕາມແຜນ. ສະໜັບສະໜູນໂດຍ ເປັບຊີ. ກອງປະຊຸມຄະນະຊີ້ນຳໂຄງການລົດເມດ່ວນ BRT ໄດ້ຈັດຂຶ້ນວັນທີ 29 ກັນຍາ 2025 ຢູ່ທີ່ຫ້ອງວ່າການນະຄອນຫຼວງວຽງຈັນ, ໂດຍການເປັນປະທານຮ່ວມຂອງທ່ານ ເຫຼັກໄຫຼ ສີວິໄລ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ແລະ ທ່ານ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ, ມີຮອງເຈົ້າຄອງຜູ້ຕາງໜ້າຈາກກະຊວງພະແນກການເມືອງ, ຄະນະຊີ້ນຳໂຄງການ ແລະ ພາກສ່ວນກ່ຽວຂ້ອງ. ໃນກອງປະຊຸມ, ທ່ານ ເຫຼັກໄຫຼ ສີວິໄລ ໄດ້ກ່າວມີຄຳເຫັນວ່າ ຈຸດປະສົງຂອງກອງປະຊຸມຄັ້ງນີ້ ເພື່ອຮ່ວມກັນປຶກສາຫາລືວິທີການແກ້ໄຂບັນຫາຂໍ້ຫຍຸ້ງຍາກຄົງຄ້າງຂອງໂຄງການ, ເພື່ອໃຫ້ມີຄວາມເປັນເອກະພາບກັນໃນການຈັດຕັ້ງປະຕິບັດ ໃຫ້ສາມາດດຳເນີນໄປໄດ້ຕາມແຜນການ ແລະ ມີຜົນສຳເລັດໄດ້ໂດຍໄວ. ເຊິ່ງໂຄງການນີ້ເປັນໂຄງການທີ່ສຳຄັນຫຼາຍໃນການແກ້ໄຂບັນຫາລົດຕິດ, ເນື່ອງຈາກປັດຈຸບັນອັດຕາສ່ວນລົດໃຫຍ່ແມ່ນນັບມື້ນັບເພີ່ມຂຶ້ນຫຼາຍ, ໂດຍສະເພາະແມ່ນນະຄອນຫຼວງວຽງຈັນ, ເຮັດໃຫ້ເກີດການສັນຈອນແອອັດໃນຊ່ວງເວລາເລັ່ງດ່ວນ, ເປັນຂໍ້ຫຍຸ້ງຍາກໃນການດຳລົງຊີວິດຕົວຈິງ. ດັ່ງນັ້ນ, ເພື່ອໃຫ້ໂຄງການບັນລຸໄດ້ຜົນສຳເລັດ, ເນັ້ນໃຫ້ຜູ້ຮັບຜິດຊອບໂຄງການເອົາໃຈໃສ່ຈັດຕັ້ງປະຕິບັດເລັ່ງມືໃນການກໍ່ສ້າງທັງເວັນທັງຄືນ, ເພື່ອໃຫ້ສາມາດເປີດທົດລອງການນຳໃຊ້ໄດ້ຕາມເປົ້າໝາຍ. ທ່ານເຈົ້າຄອງນະຄອນຫຼວງວຽງຈັນກ່າວວ່າ, ໂຄງການລົດເມດ່ວນເປັນໂຄງການໃໝ່ທີ່ຫາກໍເກີດຂຶ້ນເຮັດຫຼາຍພາກສ່ວນໃນສັງຄົມຍັງບໍ່ມີຄວາມເຂົ້າໃຈຕໍ່ຈຸດປະສົງການກໍ່ສ້າງ, ການນຳໃຊ້, ເຮັດໃຫ້ເປັນຂໍ້ຫຍຸ້ງຍາກໜຶ່ງໃນການຈັດຕັ້ງປະຕິບັດ. ດັ່ງນັ້ນ, ຈຶ່ງມີຄວາມຈຳເປັນໃນການສ້າງຈິດສຳນຶກໃຫ້ທຸກພາກສ່ວນຫັນມາຊົມໃຊ້ລົດສາທາລະນະ, ຫຼຸດຜ່ອນການໃຊ້ລົດສ່ວນຕົວ ເພື່ອປະຢັດນ້ຳມັນ, ປະຢັດລາຍຈ່າຍ, ເປັນການປະກອບສ່ວນຮັກສາສິ່ງແວດລ້ອມ. ເພື່ອໃຫ້ໂຄງການດັ່ງກ່າວສຳເລັດໄດ້ໂດຍໄວ, ຕ້ອງໄດ້ເອົາໃຈໃສ່ໃນການແກ້ໄຂສິ່ງກີດຂວາງເທີບເງີບ ທີ່ເປັນຂໍ້ຫຍຸ້ງຍາກໃນການສັນຈອນຢູ່ຕາມບັນດາເສັ້ນທາງ. ພ້ອມດຽວກັນນັ້ນ, ກອງປະຊຸມຄັ້ງນີ້, ບັນດາພາກສ່ວນທີ່ເຂົ້າຮ່ວມຍັງໄດ້ປຶກສາຫາລືກ່ຽວກັບຂໍ້ຄົງຄ້າງໃນການດຳເນີນໂຄງການໄລຍະຜ່ານມາ ແລະ ຂໍ້ສະເໜີຂອງຜູ້ໃຫ້ທຶນກູ້ຢືມ ເພື່ອໄດ້ມີການຈັດຕັ້ງປະຕິບັດທີ່ຈະສ້າງເງື່ອນໄຂອຳນວຍຄວາມສະດວກແກ່ຜູ້ທີ່ຈະມາໃຊ້ບໍລິການ, ທັງເອົາໃຈໃສ່ໃນການໂຄສະນາໃຫ້ສັງຄົມໄດ້ຮັບຮູ້ຄວາມໝາຍຄວາມສຳຄັນຂອງໂຄງການໃຫ້ໄດ້ຢ່າງກວ້າງຂວາງ, ພ້ອມສະເໜີກອງປະຊຸມຄົ້ນຄວ້າຄືນຫ້າບັນຫາ ເພື່ອພ້ອມກັນປະກອບຄຳຄິດຄຳເຫັນໃສ່ ໃຫ້ມີຄວາມເປັນເອກະພາບໃນການຈັດຕັ້ງປະຕິບັດ, ເປັນຕົ້ນສິ່ງອຳນວຍຄວາມສະດວກໃຫ້ແກ່ຜູ້ມາໃຊ້ບໍລິການ, ໃນນັ້ນການຈັດສັນບ່ອນຈອດລົດ, ການໃຫ້ບໍລິການລົດໂດຍສານຢູ່ທາງຫ້ອມທາງຊອຍ, ການຂະຫຍາຍເສັ້ນທາງຮັບສົ່ງຜູ້ໂດຍສານໃຫ້ທົ່ວເຖິງ ແລະ ອື່ນໆ. ປັດຈຸບັນການກໍ່ສ້າງໂຄງການ BRT ແມ່ນມີຄວາມຄືບໜ້າແລ້ວ 88 ເປີເຊັນ, ສຳລັບການຈັດຕັ້ງປະຕິບັດຕາມແຈ້ງການ 23268/ໂຍທຂ ລົງວັນທີ 26 ກັນຍາ 2025, ພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ຮຽກປະຊຸມຄະນະຮັບຜິດຊອບໂຄງການ, ຊ່ຽວຊານ ແລະ ບໍລິສັດຮັບເໝົາກໍ່ສ້າງໃນວັນທີ 27 ກັນຍາຜ່ານມາ, ໄດ້ເລີ່ມຮື້ຄູກັນຂອບທາງ ຢູ່ຖະໜົນເສດຖາທິລາດ ຫໍຄຳ ຫາແຍກມະໂຫສົດ, ຄວາມຍາວ 400 ແມັດ, ຖະໜົນດົງໂດກ, ແຍກໄຟອຳນາດ 450 ຫາໜ້າທາງເຂົ້າມະຫາວິທະຍາໄລແຫ່ງຊາດ, ຍາວ 2,400 ແມັດ, ເຊິ່ງຈະໃຫ້ສຳເລັດໃນໄວໆນີ້. ສ່ວນການຮື້ຖອນສະຖານີ BRT ຢູ່ໜ້າໂຮງແຮມໂກຊີ ແລະ ເຂດວັດຫາຍໂສກ ແມ່ນໄດ້ເລີ່ມຮື້ຖອນໃນວັນທີ 28 ກັນຍາ, ທັງສອງຈຸດແມ່ນຈະໃຫ້ສຳເລັດພາຍໃນ 10 ວັນ.